ພິທີປະກາດການສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງອັດຕະປື ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ປະກາດສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ໃຫ້ກຽດເຂົ້າຮ່ວມຂອງທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື, ມີພະແນກການອ້ອມຂ້າງແຂວງເມືອງເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ເຊິ່ງເຈົ້າແຂວງເຫັນດີສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງອັດຕະປື ໂດຍຂຽນຕົວຫຍໍ້ວ່າ ຄລທຂ ເປັນອົງການຈັດຕັ້ງໜຶ່ງ ມີໜ້າທີ່ຮັບຜິດຊອບລາຍງານໂດຍກົງຕໍ່ທ່ານປະທານຄະນະກຳມະການປົກຄອງແຂວງ ແລະ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ, ມີງົບປະມານການເງິນຂັ້ນໜຶ່ງ ແລະ ຕາປະທັບຂອງຕົນ ເພື່ອຮັບໃຊ້ເຄື່ອນໄຫວວຽກງານທາງລັດຖະການ ຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກຳນົດ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ເຊິ່ງເຈົ້າແຂວງຕົກລົງເຫັນດີສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຂຽນຕົວຫຍໍ້ວ່າ ຫລທ ແມ່ນກົງຈັກການຈັດຕັ້ງໜຶ່ງ ມີຖານະເທົ່າກັບພະແນກການ, ອົງການລັດທຽບເທົ່າຂັ້ນແຂວງ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ມີງົບປະມານການເງິນຂັ້ນສອງ ແລະ ຕາປະທັບຂອງຕົນ ເພື່ອຮັບໃຊ້ເຄື່ອນໄຫວວຽກງານທາງລັດຖະການຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ກຳນົດໂຄງປະກອບກົງຈັກ ປະກອບມີສາມຂະແໜງຄື ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ຂະແໜງຄຸ້ມຄອງ, ກວດກາ ແລະ ປະເມີນ, ຂະແໜງຄົ້ນຄວ້າ ແລະ ສົ່ງເສີມການລົງທຶນ. ພ້ອມນັ້ນຍັງໄດ້ຕົກລົງເຫັນດີຍົກຍ້າຍທ່ານ ມີໄຊ ສີສະແຫວງສຸກ ຮອງຫົວໜ້າຫ້ອງວ່າການແຂວງ ໄປຮັບໜ້າທີ່ໃໝ່ ເປັນເລຂາໜ່ວຍພັກ, ເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ຍົກຍ້າຍທ່ານ ສົມໄຊ ສຸລິຍະວົງ ສັງກັດຢູ່ຫ້ອງວ່າການແຂວງ ໄປຮັບໜ້າທີ່ໃໝ່ ເປັນຮອງເລຂາໜ່ວຍພັກ, ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ໂອກາດດັ່ງກ່າວ, ທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື ໄດ້ມີຄຳເຫັນວ່າ ການປະກາດການສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ, ເພາະຄະນະນຳຊຸດນີ້ຈະມີໜ້າທີ່ຫຼັກໃນການສົ່ງເສີມສະພາບແວດລ້ອມການລົງທຶນ, ກຳນົດນະໂຍບາຍ ແລະ ມາດຕະການຄຸ້ມຄອງນັກລົງທຶນພາຍໃນແຂວງ ໃຫ້ເກີດຄວາມໝັ້ນໃຈ ແລະ ດຶງດູດການລົງທຶນໃໝ່ໆ ເຂົ້າມາພັດທະນາເສດຖະກິດຂອງແຂວງອັດຕະປື. ອີກຢ່າງໜຶ່ງ ເປັນການດຳເນີນຕາມນະໂຍບາຍຂອງພັກລັດ ໃນການສ້າງບັນດາມາດຕະການຄຸ້ມຄອງ ແລະ ອຳນວຍຄວາມສະດວກໃຫ້ແກ່ນັກລົງທຶນ ເພື່ອເພີ່ມຂີດຄວາມສາມາດໃນການແຂ່ງຂັນ ແລະ ການເຕີບໂຕທາງເສດຖະກິດ. ທ່ານຍັງເນັ້ນໜັກໃຫ້ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໃຫ້ພ້ອມກັນຄົ້ນຄວ້າວາງແຜນການດຳເນີນງານໃນໄວໆນີ້ ແລະ ຈັດຕັ້ງສຳນັກງານເພື່ອເປັນຈຸດໃນການປະສານງານກັບຫົວໜ່ວຍຕ່າງໆທີ່ກ່ຽວຂ້ອງ.